ເລີ່ມແລກກໍເລີ່ມຕົ້ນ ຕົ້ນສົ້ມໂອພີ່ນ້ອງ ຕອນນີ້ກໍຂຽວງາມ ໃບໜາໃບໃຫຍ່ເນາະ ເພາະວ່າຍາມຝົນນີ້ເພິ່ນກໍໄດ້ຮັບທາດບຳລຸງຢ່າງພຽງພໍເນາະພີ່ນ້ອງ. ຄືຫຼັກໆສຳຄັນກະນ້ຳຝົນນ້ຳຫັ້ນແຫຼະ ເຮັດໃຫ້ກົກໄມ້ເຮົາຊຸ່ມຊື່ນ ໄດ້ຮັບນ້ຳຝົນລະ. ນີ້ກໍຄືເປັນດອກໄມ້ອີກທີ່ສວຍງາມ ງາມຫຼາຍ. ຍາມມື້ເຊົ້າເພິ່ນກໍຊິຍຸບແນວນີ້ ຍາມມື້ແລງມາກໍຊິບານເນາະ ຕອນທ່ຽງ ນັບແຕ່ຕອນທ່ຽງໄປກໍໃບຊື່ນໃບໃສ. ນີ້ກໍຄືທິວທັດຢູ່ໃນໜ້າບ້ານເນາະ ສວຍງາມຫຼາຍພີ່ນ້ອງ. ກໍມີດອກໄມ້ຫຼາຍສີຫຼາຍແບບ ສວຍງາມສະຫຼັບໄປ ດອກໄມ້ງາມຫຼາຍຈ້າ. ນີ້ກໍເປັນດອກ ຄືບ້ານຂ້ອຍເອີ້ນນີ້ດອກພິກປ່າ ແຕ່ວ່າຢູ່ທາງນີ້ບໍ່ຮູ້ວ່າເພິ່ນເອີ້ນວ່າດອກຫຍັງເນາະພີ່ນ້ອງ. ຕົ້ນໃຫຍ່ເປັນພຸ່ມ ຄັນວ່າຍາມເພິ່ນງາມໆ ດອກລາຍນີ້ມັກຢາກມີໜອນ ມີບົ້ງ ບົ້ງໂຕໃຫຍ່ໆນະ ມາກັດມາກິນ. ອີກມຸມນີ້ກໍສວຍຄືກັນຈ້າ ຕົ້ນດອກໄມ້ງາມຫຼາຍໄປ ສວຍງາມມາກໆ. ແລ້ວກໍມີອີກສວນຫຍ້າ ສວນຫຍ້າທີ່ຕົບແຕ່ງໃນແຕ່ລະຊ່ວງແຕ່ລະລາຍການ. ຕອນນີ້ກໍຫຍ້າກຳລັງເກີດພີ່ນ້ອງ ພໍດີ ເປັນຕາງາມເລີຍ ສຸດຍອດເລີຍ. ມຸມນີ້ກໍສວຍງາມ ຕົ້ນດອກໄມ້ ເປັນມຸມໜ້າບ້ານ ສວຍງາມມາກເລີຍ. ຊິພາເລາະໄປເບິ່ງທາງສວນ ຕົ້ນຂະໜູນ ຫຼື ຕົ້ນມີ້ພີ່ນ້ອງ ງາມແຫຼະ ຂຶ້ນໃຫຍ່ກວ່າເກົ່າຫຼາຍເຕີບເນາະ. ປີນີ້ກໍດີ ຝົນກໍດີແດ່ ຕົ້ນໄມ້ຕົ້ນຕອກມັນກໍຈະເລີນເຕີບໂຕໄດ້ງ່າຍ. ນີ້ກໍເປັນກົກແຄມ ກົກແຄມສີມ່ວງງາມໆ ທຳມະຊາດສວຍງາມ. ບັນຍາກາດຟາມຂອງຂ້ອຍກະຊິປະມານນີ້ເນາະ ຕື່ນມາຍາມເຊົ້າໆ. ອັນນີ້ກະໃສ່ປຸ໋ຍໄປສຳເລັດແລ້ວ ໄດ້ສອງມື້ພີ່ນ້ອງ ກະກຳລັງເລີ່ມຂຶ້ນສວຍງາມ ເປັນຕາເບິ່ງຕາແຍງ. ໂຕນີ້ກະຈະຕັດທິດນີ້ເນາະ ຊ່ວງນີ້ຝົນຕົກຫຼາຍ ກະຄືວ່າແຫຼະ ຜັກເຮົາມັນກະບໍ່ຢາກໃຫຍ່ໄວປານໃດ. ມັນກໍເປັນບາງຊະນິດນະພີ່ນ້ອງ ຄືກຣີນໂອກນີ້ ຊ່ວງນີ້ນີ້ ແບບວ່າມັນກໍຊິເໝາະກັບຄວາມຕ້ອງການຂອງເພິ່ນ ທຳມະຊາດກໍດີ ສຸດຍອດເລີຍ. ມາຝາກເພື່ອນໆຕອນເຊົ້າ ໄປຕໍ່ອີກ ທຸກວັນເນາະ ສຳລັບຄົນເຮົາພີ່ນ້ອງ ຢູ່ກັບການກະເສດແລ້ວ ຖ້າເຮົາໄດ້ເລາະ ໄດ້ເບິ່ງ ໄດ້ຊົມສວນ ມັນກໍມີຄວາມສຸກ ເພາະວ່າໃນແຕ່ລະມື້ ໃນແຕ່ລະວັນ ເຮົາກໍຕ້ອງສຸມໃສ່ກັບການຜະລິດ ການເຮັດ ການປູກ ການບົວລະບັດພາສີພີ່ນ້ອງ. ທຸກຢ່າງມັນກໍຂຶ້ນກັບຈິນຕະນາການ ແລ້ວກໍຝີມືຂອງເຮົາເນາະ. ຖ້າວ່າເຮົາຢູ່ໃນຈຸດໃດຈຸດໜຶ່ງ ເຮົາກໍຕ້ອງຜູກພັນຝັງໃຈກັບຈຸດນັ້ນພີ່ນ້ອງ ແລ້ວກໍມີຄວາມສຸກກັບສິ່ງທີ່ເຮົາເຮັດເຮົາທຳ. ຕອນນາລີກໍມາເວົ້າມາຄຸຍໃຫ້ພີ່ໃຫ້ນ້ອງໄດ້ຮັບຟັງເລື່ອງຈິດໃຈເນາະ ທີ່ວ່າເຮົາໄດ້ເຮັດໄດ້ສ້າງຂຶ້ນມາແບບນີ້ ແລ້ວເຮົາກໍຖືວ່າມັນເປັນເລື່ອງທີ່ໝັ້ນຄົງ ແລ້ວກໍເປັນເລື່ອງທີ່ວ່າຝຶກຝົນໃຫ້ເຮົາເພື່ອໄດ້ຮັບສິ່ງທີ່ດີໆ ແລ້ວກໍມີຄວາມຮູ້ໃນການພັດທະນາສ້າງສາຊີວິດຄອບຄົວເຮົາໃຫ້ດີຂຶ້ນພີ່ນ້ອງ. ປາດໂທ້ ພີ່ນ້ອງເບິ່ງແດ່ ອັນນີ້ກໍຄືຝົນຕົກຄືນນີ້ ບໍ່ທຳມະດາເດ້ນີ້. ຝົນນີ້ຍັງແຮງຢູ່ ກໍບໍ່ເປັນຫຍັງເນາະພີ່ນ້ອງ. ມັນແຫ້ງມາແລ້ວ ກໍໄດ້ໄປກ່ຽວເຂົ້າເດືອນໜຶ່ງແຫຼະ ແຕ່ຄາວຝົນບໍ່ຕົກມາແບບນີ້ ເຮົາກໍຊິເອົາໄວ້ສາກ່ອນຈັກ 4-5 ມື້ໃຫ້ມັນຊຸ່ມຊື່ນ. ຖ້າວ່າຝົນບໍ່ຕົກ ເຮົາກໍປະໄວ້ສາກ່ອນເນາະ. ຖ້າວ່າຍັງຕົກຕໍ່ໄປ ເຮົາກໍປ້ຳອອກນ້ຳກໍໄດ້. ໜ່ວຍເຫຼືອງໆເຂາະຫຼໍຢູ່ນະ ຄືເປັນໝາກແຕງອັນເຄນຕາລູບພີ່ນ້ອງ ເລມອນ ລອງມາປູກໄວ້ຢູ່ນີ້ ລອງເບິ່ງ. ພໍດີບັງເອີນຝົນພັດຕົກແຮງຕົກດີ ກໍເລີຍເຮັດໃຫ້ໃບໃຫ້ເຄືອເພິ່ນຕາຍເບິດແຫຼະ ແຕ່ວ່າໝາກຍັງບໍ່ທັນໄດ້ສຸກເນາະພີ່ນ້ອງ. ອັນນີ້ກໍເປັນອີກບົດຮຽນໜຶ່ງ ທີ່ວ່າສອນໃຫ້ເຮົາຮູ້ ເທື່ອໜ້າເຮົາກໍຊິບໍ່ໄດ້ປູກໃນຊ່ວງລະດູນີ້. ມັນໃຫຍ່ບໍ່ທັນພີ່ນ້ອງ ຝົນຕົກຫຼາຍເຮັດໃຫ້ຕົ້ນ ຫຼືວ່າຮາກເຫງົ້າເພິ່ນເນົ່າເປື່ອຍ ໝາກກໍເລີຍຍັງບໍ່ສຸກ. ນີ້ກໍເປັນຖົ່ວຜັກຍາວ ກຳລັງຂຶ້ນ ສວຍງາມເລີຍ ກຳລັງຂຶ້ນໃໝ່ ລອບໃໝ່ພີ່ນ້ອງ ໃກ້ຈະດອກແລ້ວ. ພາພີ່ນ້ອງມາເບິ່ງມາຊົມ ມຸມນີ້ກໍເປັນຕົ້ນມະນາວ ຫຼື ຕົ້ນສົ້ມໂອ. ເພື່ອນໆ ຖ້າໄດ້ເບິ່ງໄດ້ຊົມແລ້ວກໍມີຄວາມສຸກໄດ໋ຈ້າ. ໂຕນີ້ກໍຄືເລມອນ ດົກພີ່ນ້ອງ, ຫຼັງຈາກເຮົາໃສ່ຝຸ່ນມາ ຝົນຕົກແລ້ວກໍເຮັດໃຫ້ດອກໝາກເພິ່ນດົກ ແລ້ວກໍຈັບ ຈັບຄັກພີ່ນ້ອງ. ທາງນີ້ກໍລອບທ້າຍສວນກໍມີສວນກ້ວຍ ມາເລາະເບິ່ງເລາະຊົມອີກ. ທ້າຍສວນກໍມີຕົ້ນພ້າວ ປຸ້ຍ ເປັນໝາກແລ້ວພີ່ນ້ອງ. ຝົນຕົກກີ້ຂ້ອຍເອົານ້ຳໝັກມາໃສ່ ແລ້ວກໍໃສ່ ສຸດຍອດເລີຍ ຝຸ່ນທີ່ຂ້ອຍໝັກ ນ້ຳໝັກນ້ຳບົ່ມເດ້. ໝາກພ້າວຂ້ອຍນີ້ທັນໄດ້ຕິດຈັກເທື່ອ ມື້ນີ້ເຫັນແລ້ວສອງແຊງ ແຊງລະນີ້ໝາກສອງໝາກ ແຊງລະສອງໝາກພີ່ນ້ອງ. ສຸດຍອດເລີຍ ຕົ້ນໝາກໄມ້ພືດໃຫ້ໝາກອັນເຫິງຍາວນານນີ້ ເຮົາເວລາຍາມຝົນແບບນີ້ເນາະພີ່ນ້ອງ, ຝົນຕົກມາຊ່ວງຝົນນີ້ ເຮົາຕ້ອງເອົາປຸຍ ເອົານ້ຳໝັກ ຝຸ່ນໝັກທີ່ເຮົາໝັກໄວ້ນະ ມາຫົດມາບຳລຸງໄວ້ເນາະ ໃຫ້ມັນໄດ້ດູດໄດ້ຊຶມອີ່ມຕົວ ບາດແລ້ວມັນກໍຊິສາມາດຫຼໍ່ລ້ຽງລຳຕົ້ນ ຫຼືວ່າບຳລຸງໃຫ້ສວຍງາມໄດ້ເນາະ. ເພິ່ນຊິເກັບສະສົມທາດອາຫານໄວ້ໃນຊ່ວງລະດູຝົນນີ້ແຫຼະພີ່ນ້ອງ. ອັນນີ້ກໍຄືເປັນສິ່ງທີ່ດີໆ ມີປະໂຫຍດມາຝາກພີ່ຝາກນ້ອງ. ປາດ ຕົ້ນມະລະກໍດົກມາກ ສຸດສວຍເລີຍ ສຸດຍອດເລີຍ. ຕົ້ນພ້າວພີ່ນ້ອງ ຕົ້ນກຳລັງເລີ່ມຈັບແລ້ວ ບາດນີ້ຜ່ານມານະເປັນນະ ຊິບໍ່ຈັບແບບນີ້ເນາະ. ແຕ່ຄາວຝົນຕົກມາ ເຫັນບໍ່ ເຮົາໄດ້ມາເອົາທາດບຳລຸງໃສ່ພີ່ນ້ອງ ໄດ້ຜົນແລ້ວ ມື້ນີ້ຈັບແລ້ວ. ຕົ້ນພ້າວຂ້ອຍກຳລັງເລີ່ມເປັນ ກຳລັງເລີ່ມເປັນເລີ່ມງາມ. ຕົ້ນນີ້ກໍພີ່ນ້ອງจ๋າ ເລີ່ມແລກໜ້າຝົນປີນີ້ ເຮັດໃຫ້ຕົ້ນພ້າວເຂົາໄດ້ເປັນໝາກແລ້ວກໍຈັບ ຍ້ອນເຫດຜົນຫຼັກໆກໍຄືການໃສ່ຝຸ່ນໝັກ ຝຸ່ນນ້ຳໝັກຈຸລິນຊີເນາະພີ່ນ້ອງ. ເຮົາເອົາມາຖອກໃສ່ເຫງົ້າໃສ່ຮາກເພິ່ນໃຫ້ໄດ້ດູດໄດ້ຊຶມ ເຮັດໃຫ້ໝາກມັນຈັບແລ້ວກໍດົກ. ຖ້າຕິດຕາມເບິ່ງຕໍ່ໄປວ່າມັນຊິສ່ຳໃດເນາະ. ຫຼັງຈາກຖ່າຍຝົນ ຂ້ອຍຊິເອົາມາບຳລຸງໄວ້ອີກພີ່ນ້ອງ. ຄລິບນີ້ກໍສຸດຍອດມາຝາກເພື່ອນໆ ສຳລັບຜູ້ທີ່ສົນໃຈ ແລ້ວກໍມັກໃນການກະເສດ ມາຝາກພີ່ຝາກນ້ອງ. ກ້ວຍນີ້ກໍມັນນີ້ກວ່າ ທຸກຢ່າງບຳລຸງດ້ວຍນ້ຳໝັກຈຸລິນຊີ. ທຸກສິ່ງທຸກຢ່າງເນາະພີ່ນ້ອງ ຖ້າເຮົາບົວລະບັດຮັກສາ ແລ້ວກໍບຳລຸງໄດ້ ໃຫ້ຕົ້ນໄມ້ເຮົາອຸດົມສົມບູນ ກໍຄືນີ້ ສວຍງາມຫຼາຍພີ່ນ້ອງ ຕົ້ນກ້ວຍ ສຸດຍອດເລີຍ. ໂອ້ໂຫ ມາອີກແລ້ວລູກໃໝ່ ມາຢ້ຽມຢາມອີກພີ່ນ້ອງ. ປີທີ່ຂ້ອຍໄດ້ຖ່າຍພາບລົງໃນ 2-3 ອາທິດກ່ອນ ຕອນນີ້ກໍຊິປະມານນີ້ ກຳລັງຂຶ້ນໄດ້ຫຼາຍເຕີບແລ້ວເນາະ ສຸດຍອດເລີຍ. ຄລິບນີ້ກໍຊິເທົ່ານີ້ເດີພີ່ນ້ອງເດີ ມາຝາກພີ່ຝາກນ້ອງ FC ເພື່ອເປັນກຳລັງແຮງໃຈໃນການເຮັດຄລິບຕໍ່ໄປ. ສຳລັບຜູ້ມັກຜູ້ເພິ່ນສົນໃຈເນາະ ກໍໃຫ້ເຂົ້າມາເບິ່ງມາຊົມເນາະ ທຸກສິ່ງທຸກຢ່າງລອບໆສວນຂອງຂ້ອຍນີ້ກໍມີແນວໃດແດ່. ທາງນີ້ກໍເປັນຕົ້ນພ້າວ ແລ້ວກໍຕົ້ນດອກໄມ້ ສ່ວນທາງນີ້ກໍທຳຄວາມສະອາດຍັງບໍ່ແລ້ວພີ່ນ້ອງ ແຕ່ວ່າລອບຕໍ່ໄປມື້ນີ້ເຮົາຈະຈັດສັນໃຫ້ພີ່ນ້ອງເບິ່ງ. ຄລິບນີ້ກໍຊິປະມານນີ້ເດີ ຂອບມົກຂອບໃຈ ມັນກໍຊິຫຼາຍແດ່ກໍບໍ່ວ່າເນາະພີ່ນ້ອງ.